ດ້ຫຼາຍເຕີບໄດ໋ນີ້ນະ. ບໍ່ດອກພີ່ນ້ອງເນາະ ກະຊິເບິ່ງກະບໍ່ຄ່ອຍ ແມ່ນເຕີບເດີ. ເບິ່ງເນາະ ເອົາມາບໍ່ຕາ ເຮັດບ່ອນສະພານນະ ໄຕ່ໄປຫາເຮືອນຫຼັງໃຫຍ່ ຈັ່ງຊີ້ ກະຊິຢູ່ແບບຕິດກັນເລີຍນະ. ເປັນ ທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນ. ມື້ນີ້ເຮົາຈະພາທຸກຄົນໄປຮັບຊົມພາບບັນຍາກາດໃນເຂດຊົນນະບົດ ໃນໝູ່ບ້ານລະຫາບ ເມືອງຕາໂອ້ຍ. ຈະເປັນຊົນເຜົ່າຕາໂອ້ຍ ຫຼືວ່າຊົນເຜົ່າຕາໂອ້ຍກະຕ່າງ ປະມານນີ້ນະທຸກຄົນ. ການປາກການເວົ້າກະແຕກຕ່າງກັບຄົນຊົນເຜົ່າກະໂດ ແລະ ແຕກຕ່າງກັບຊົນເຜົ່າປາໂກະນະ. ແຕ່ກະຫວັງວ່າໜ້າຈະເຂົ້າໃຈກັນເນາະ. ໃນໝູ່ບ້ານນີ້ກະຈະເປັນອີກໝູ່ບ້ານໜຶ່ງທີ່ເປັນໝູ່ບ້ານທີ່ຊົນນະບົດ ຫ່າງຈາກຕົວເມືອງກະປະມານ 30 ຫຼັກເດ້ທຸກຄົນ. ແຕ່ກະໄດ້ຍິນເຂົາວ່າມີໄຟຟອກໄຟຟ້າຢູ່. ຄົມເອງບໍ່ເຄີຍມາຈັກເທື່ອໃນໝູ່ບ້ານນີ້. ກະມື້ນີ້ກະຊິໄປກັບໝູ່ຄູ່ພາໄປນຳກັນນີ້ແຫຼະ. ແລ້ວກະກ່ອນຊິຮອດໝູ່ບ້ານນີ້ ພຸ້ນ ນີ້ເນາະ ບ້ານເຂົາກະຢູ່ພຸ້ນເນາະ. ກະນີ້ຄືນ້ຳເຊ ນ້ຳເຊສາຍເຊລະມັງນະ. ນີ້ແຫຼະ ກ່ອນຊິຮອດໝູ່ບ້ານເຮົາຕ້ອງຂ້າມນ້ຳເຊນີ້ໄດ໋. ເອົາລົດຈັກຂ້າມນີ້ໄດ໋ທຸກຄົນ. ຂີ່ລົດຈັກຂ້າມໄປເຊນີ້ ກໍສຸດຍອດເລີຍເນາະ. ນ້ຳເຊນີ້ຄັກເດ້. ໂອ້ຍ ຂ້ອຍຢາກເບິ່ງຕອນພາບບັນຍາກາດໃນໝູ່ບ້ານເຂົາເຈົ້ານີ້ ແລ້ວກະຊິບັນທຶກ ຊິອັບເດດໃຫ້ທຸກຄົນໄດ້ເຫັນ ໄດ້ຮັບຊົມໃນໝູ່ບ້ານນະ ທຸກເຫດການເລີຍນະ. ຊິບັນທຶກໃຫ້ລະອຽດເລີຍວ່າຊັ້ນຊະ ບໍ່ວ່າເຂົາຊິເຮັດຫຍັງເນາະ ຫຼືວ່າເຮືອນຊານບ້ານຊ່ອງ ຄວາມຈະເລີນຂອງໝູ່ບ້ານນີ້ຊິເປັນແບບໃດນະ ອາຊີບເຂົາແດ່ນະ. ເພາະວ່າເຮົາກໍບໍ່ເຄີຍມາຈັກເທື່ອໃນໝູ່ບ້ານນີ້ ແລ້ວກໍຊິອັບເດດໃຫ້ມັນລະອຽດແດ່ທຸກຄົນ. ແຕ່ວ່າຢາກຝາກໃຫ້ FC ໄດ້ຮັບຊົມກ່ອນເນາະ. ນີ້ ກ່ອນຈະຮອດໝູ່ບ້ານໂຕນີ້ນະ ກໍຊິມີນ້ຳສາຍເຊລະມັງນີ້. ຄົມຄິດວ່າຊາວບ້ານເຂົາເຈົ້າໃນຍາມຕອນແລງປະມານ 4 ໂມງບໍ ຫຼື 5 ໂມງນີ້ ເຂົາເຈົ້າຊິມາເອົາປານ້ອຍໆຈັ່ງຊີ້ນະ ຫຼືວ່າໃນຕອນປະມານ 12 ໂມງນີ້ນະ. ແຕ່ວ່າຕອນນີ້ຄືວ່າຟ້າມືດໆຢູ່ເດ້ ຄຶ້ມໆຢູ່. ຕອນປະມານຖ້າແດດຮ້ອນນີ້ 12 ໂມງນະ ບໍ່ຮ້ອນກໍໄດ້ ເຂົາຊິມາເອົາປານະ ເຂົາມາຊ່ອນປານີ້. ຄົມຄິດວ່າເດ້ ຄົນໃນຊາວບ້ານນີ້ເຂົາຊິມາຈັບເອົາປານີ້ທຸກຄົນເນາະ. ເພາະວ່າສ່ວນຫຼາຍອາຊີບຂອງຊາວບ້ານໃນການທຳມາຫາກິນກໍຊິຈັບເອົາປານ້ອຍໆ ຊ່ອນເອົາປານ້ອຍໆຈັ່ງຊີ້ນະ. ຈະເຮັດຫຼີ່ບໍ່ຈັ່ງຊີ້. ໂອ້ ປາກໍໜ້າຈະເຍອະແຍະຢູ່ເນາະ ກຸ້ງບໍ່ຈັ່ງຊີ້ນະ ກະປູນ້ອຍໆ ສ່ຳນິ້ວໂປ້ນິ້ວກ້ອຍຈັ່ງຊີ້ ຄືຊິບໍ່ອຶດບໍ່ຢາກເລີຍ. ອັນນີ້ກໍອີກບ້ານໜຶ່ງທີ່ອຸດົມສົມບູນໃນດ້ານທຳມະຊາດນີ້. ເບິ່ງນ້ຳຫ້ວຍນີ້ກ່ອນເນາະ ນ້ຳຫ້ວຍກໍນ້ຳແບບໃສໆ ນ້ຳໄຫຼນີ້ຄັກອີ່ຫຼີນີ້ພີ່ນ້ອງ. ໂອ້ ສຸດຍອດເລີຍເດ້ ນີ້. ນີ້ແຫຼະ ຢາກຝາກໃຫ້ທຸກຄົນເບິ່ງກ່ອນຮອດໝູ່ບ້ານນີ້ ໃຫ້ມັນລະອຽດເດ້. ກ່ອນຊິຮອດໝູ່ບ້ານນີ້ກໍຊິມີນ້ຳສາຍເຊລະມັງນີ້ເນາະ ໄດ້ຮັບຊົມກ່ອນນີ້. ແຕ່ວ່າໝູ່ບ້ານເຂົາເຈົ້າ ຂໍອະນຸຍາດຊີ້ເນາະ ໝູ່ບ້ານເຂົາເຈົ້າພຸ້ນ ນ້ອຍໆພຸ້ນເນາະ ຢູ່ໃນກ້ອງກໍໜ້າຈະບໍ່ເຫັນ. ດຽວເຮົາຊິເຂົ້າໄປ. ຕອນນີ້ເຮົາເດີນທາງນະ ກໍຊິເຂົ້າສູ່ໃນໝູ່ບ້ານນີ້ເນາະ ແຕ່ວ່າເຮົາຕ້ອງລົງເດ້ ເພາະວ່າທາງມັນກໍຢາກມື່ນໆແດ່ຈັກໜ່ອຍເນາະ ມັນກໍຊິຍາກລຳບາກເຮົາເນາະ. ຕ້ອງຄ່ອຍໆເດີນທາງ ຄ່ອຍໆໄປ. ຊາວບ້ານເຂົາກຳລັງອອກມານີ້ ອອກມາແຕ່ໝູ່ບ້ານນີ້. ໂອ້ ນີ້ກະແສນລຳບາກຢູ່ນະ ຖ້າວ່ານ້ຳມັນຂຶ້ນເນາະ ແບບໝາຍຄວາມວ່າຖ້າຝົນຕົກໜັກໆ ນ້ຳມັນຂຶ້ນຖ້ວມແຮງຊີ້ ກະອອກມາຍາກເດ້. ມັນກະເຂົ້າໄປບໍ່ໄດ້ເດ້ນີ້. ນີ້ທີມງານເຮົາກໍລຸຍໄປເລີຍ. ສະບາຍດີ ສະບາຍດີ. ນີ້ຊາວບ້ານເພິ່ນອອກມາ. ປາໂທ້ ທີມງານເຮົາພຸ້ນໄປແລ້ວເນາະ ທີມງານຄົມເຜົ່າກະໂດນະ. ເປັນອາກາດດີເດ້ ຮົ່ມເຢັນນີ້ ຢູ່ຕິດກັບສາຍນ້ຳສາຍເຊລະມັງນີ້ນະ. ນ້ຳນີ້ກໍບໍ່ທຳມະດາເດ້ ໃຫຍ່ເຕີບເດ້. ບາງຄົນກໍຊິເອີ້ນຫ້ວຍນະ ແຕ່ບາງຄົນກໍຊິເອີ້ນເຊເດ້. ຖ້າໃຫຍ່ແບບນີ້ກໍຊິເອີ້ນເຊ ແລ້ວແຕ່ແຕ່ລະທ້ອງຖິ່ນນະ. ແຕ່ວ່າສ່ວນຫຼາຍທາງພາກເໜືອເຂົາກໍຊິເອີ້ນຫ້ວຍ. ຖ້າວ່າທາງໃຕ້ເຮົາ ຖ້າວ່ານ້ຳໃຫຍ່ໆ ເຂົາຊິເອີ້ນນ້ຳເຊ. ນີ້ກໍຊິຮອດຝັ່ງນີ້ແຫຼະ. ວ້າວ ທາງກໍຍາກຢູ່ເດ້. ຄືວ່າແຫຼະ ຖ້າວ່ານ້ຳຖ້ວມ ແບບນ້ຳຕົກໜັກໆ ຈັ່ງຊີ້ນະ ກໍເຂົ້າມາບໍ່ໄດ້ເດ້ ເຂົ້າໄປບໍ່ໄດ້ເດ້ບາດນີ້. ຄົນນອກກໍອອກບໍ່ໄດ້ ຄົນໃນກໍເຂົ້າໄປບໍ່ໄດ້ນີ້ເນາະ. ໂຢ ນ້ຳນີ້ຄືວ່າຫຼາຍແທ້ເນາະ ກວ້າງແທ້. ເອົາ ເຮົາໄປຮັບຊົມໃນໝູ່ບ້ານເລີຍ. ຄືຊາວບ້ານເພິ່ນກະອອກມາຈາກໝູ່ບ້ານນີ້ ຊິໄປຂາຍມັນຕົ້ນເນາະ. ນີ້ແຫຼະ ອາຊີບຫຼັກຂອງຊາວບ້ານກໍໜ້າຈະເຮັດສວນມັນຕົ້ນໄດ້. ສະບາຍດີ ສະບາຍດີ. ໂອ້ ໄປຂາຍມັນຕົ້ນເນາະ. ໂອ້ ໄດ້ຫຼາຍເຕີບໄດ໋ນີ້ນະ. ກໍດອກພີ່ນ້ອງ ເພິ່ນຊິຂ້າມນ້ຳເຊລະມັງນີ້ ອອກມາຈາກບ້ານນີ້ເດ້. ກໍມັນຕົ້ນເຕັມເລີຍ ຈະບໍ່ຕ່ຳກວ່າ 2 ໂຕນກວ່າໄດ໋ນີ້ນະເນາະ. ບັນທຸກໄດ້ນີ້ 2 ໂຕນກວ່ານີ້ ເພາະວ່າເສັ້ນທາງກໍຍາກແດ່. ນີ້ແຫຼະເສັ້ນທາງເຂົ້າໝູ່ບ້ານນີ້ ຫຼືວ່າໝູ່ບ້ານລຶກລັບອີກກໍວ່າໄດ້ນີ້ນະ ເພາະວ່ານ້ອຍຄົນຈະເຂົ້າໄປໄດ້ນະ ນ້ອຍຄົນຈະຮູ້ເນາະ. ຖ້າວ່າເຂົ້າໄປໃນໝູ່ບ້ານນີ້ແລ້ວ ກໍຊິໄດ້ຮັບຊົມ ກ່ອນຈະຮອດໝູ່ບ້ານນີ້ກໍຊິເປັນນ້ຳຊາຍເຊລະມັງນີ້ເນາະ ເຫັນບໍ່? ອັນນີ້ກໍຈະເປັນລົດຈັກຂອງຊາວບ້ານອອກ. ສະບາຍດີ. ສະບາຍດີ. ໂອ້ ເພິ່ນອອກໄປນອກເນາະ. ໂທ້ ເສັ້ນທາງນະພີ່ນ້ອງ ຊິອອກອັນນ່າໄປທາງດຳພຸ້ນເນາະ. ນີ້ລະເຂົ້າສູ່ໝູ່ບ້ານເຮົາ. ໄປ ເຮົາຊິຍ່າງໄປນຳກັນໄດ໋. ຫວັງວ່າໃນໝູ່ບ້ານນີ້ກໍຊິແບບຊົນນະບົດທີ່ວ່າຄັກໄດ໋ເນາະ. ນີ້ ປໍ ເພິ່ນໄປຕັກນ້ຳຢູ່ໃສເດ? ນີ້ພີ່ນ້ອງເນາະ ອັນນີ້ຄືເຮືອນທີ່ຢູ່ຕິດກັບແມ່ນ້ຳເຊລະມັງນະເນາະ. ທີ່ຢູ່ລຸ່ມຫັ້ນກໍຈະເປັນນ້ຳເຊ. ເບິ່ງພີ່ນ້ອງ ຄັກໄດ໋. ໂອ້ ສຸດຍອດເລີຍໝູ່ບ້ານນີ້ນະ. ຊິເປັນໝູ່ບ້ານທີ່ວ່າແບບຢູ່ໃນຊົນນະບົດ. ໂອ້ ເພິ່ນເອົານ້ຳບາດານເດ້ ເພິ່ນບໍ່ໄດ້ໄປຕັກນ້ຳເຊ ກະຊິໂອເຄຢູ່ເນາະ ຫຼຸດຜ່ອນເຮົາໃນການໄປການມາ. ຊິເອົາແບບນ້ຳ ແບບຢູ່ໃກ້ໆນີ້ເນາະ ເຮົາບໍ່ໄດ້ໄປໄກ. ນີ້ກໍຊິເປັນນ້ຳແບບນີ້ກໍໂອເຄຢູ່ເດີພີ່ນ້ອງ ເພາະຢູ່ໃກ້ໆເຮືອນເຮົາ ບ້ານເຮົານະເດ້. ໂອ້ໂທ້ ນີ້ນ້ອງເພິ່ນເອົານ້ຳເນາະ. ກໍຊິໃສ່ອັນນ່າກະຕຸກໃນນີ້ເນາະ ແລ້ວກໍຊິຕ້ອງເອົາກະຕຸກໃນນີ້ ແລ້ວກໍຊິເອົາເມືອເຮືອນ ເພາະວ່າບ່ອນນີ້ຈະເປັນບ່ອນນ້ຳທີ່ຈຸດສຸມ ຫຼາຍຄອບຄົວມາຕັກເອົາ ຕັກເອົາຈັ່ງຊີ້. ສະບາຍດີ. ໝໍເລະໂປະ ຊວນເລະໂປະ ໄປໄດ້ເລີ? ພັກຜ່ອນ ພັກຜ່ອນ. ຍາຍເອີ ຊວນແຣມໄປໄດ້ ຍາຍເອີ. ເຢີ ຍັງຍາຕະເອ ນັ່ງເລີ ນັ່ງ ມາກະເອເລະ ເອເລະ ເຕະໄມ້ພາຍຍາອັດອີນາ. ເພິ່ນອາຍນະທຸກຄົນ. ເອົ້າ ອັນນີ້ກໍຊິເປັນໝູ່ບ້ານເຮົາໃນບ້ານນີ້ນະ ຫາກໍມາຄັ້ງແລກເດີ. ເຮົາກໍຈະໄດ້ເຫັນພາບບັນຍາກາດໃນໝູ່ບ້ານເຮົານີ້. ນີ້ ສຸດຍອດເລີຍ. ຊິເປັນອີກໝູ່ບ້ານໜຶ່ງທີ່ຫາເບິ່ງຍາກ ແລ້ວກໍຊິຢູ່ໃນເຂດຊົນນະບົດນີ້ ຄັກໄດ໋. ໂອ້ ມີງົວມີຄວາຍເດ້. ໂອ້ ຄວາຍບັກໃຫຍ່ເພິ່ນລ້ຽງຢູ່ນີ້ ຄັກຫຼາຍພີ່ນ້ອງ. ຫາລົມນຳພໍ່ໃຫຍ່ເພິ່ນ. ອໍ ສຸດຍອດ ສຸດຍອດເລີຍ. ສະບາຍດີພໍ່ໃຫຍ່ ສະບາຍດີ. ບໍ່ໄດ້ໄປຫຍັງບໍ່ມື້ນີ້ນະ? ພັກຜ່ອນເນາະ. ເອົາ ທຸກຄົນ ມື້ນີ້ເຮົາກໍໄດ້ນັ່ງລົມພັກຜ່ອນນຳວ່າຊາວບ້ານເຮົາເດີ. ຊິເປັນພາສາຕາໂອ້ຍ ຫຼືວ່າພາສາຂອງພື້ນບ້ານເຮົາຊິເອີ້ນວ່າພາສາຕາໂອ້ຍແຮ່ເດ້. ບດອລະຫາຄົມອັດແວລຕະ ແວລມາແວລຮາບເລີ. ຈາມ. ຮະ? ກະຈາມ. ກະຈາມ. ໂອ້ ໃນໝູ່ບ້ານກະຈາມເດ້. ຄົມຄິດວ່າ ບ້ານສະແໜງ ກຸ່ມກະຈາມ. ໂອ້ ບ້ານສະແໜງ ກຸ່ມກະຈາມ. ເອົ້າ ຖືວ່າຄົມເຂົ້າໃຈຜິດແຫຼະ. ອັນນັ້ນແຫຼະ ຄົມກໍບໍ່ຮູ້ນະ ມາຄັ້ງແລກນີ້. ກໍໄດ້ຝາກອັນນາພາບບັນຍາກາດໃນໝູ່ບ້ານນີ້ໃຫ້ທຸກຄົນໄດ້ຮັບໄດ້ຊົມ ແລ້ວກໍເບິ່ງວິຖີຊີວິດຂອງຊາວບ້ານນີ້. ດີໄດ໋ ກໍໄດ້ເຫັນພ້ອມກັນກັບ FC ນະເນາະ ຈະໄດ້ລຸ້ນນຳກັນນະ. ຖ້າວ່າບ້ານທີ່ເຮົາເຄີຍໄປ ເຮົາເຄີຍມາ ເຮົາເຄີຍທ່ຽວ ກະຄືວ່າແຫຼະ ມັນບໍ່ຄັກນະ. ຢ່າຄາຍຄືເຮົາເອົາໃຫ້ FC ເບິ່ງຊື່ໆ ເຮົາກໍບໍ່ໄດ້ລຸ້ນ. ແຕ່ວ່າໃນໝູ່ບ້ານນີ້ເຮົາກໍມາຄັ້ງແລກ ກໍຈະໄດ້ເບິ່ງນຳກັນນະທຸກຄົນ. ນີ້ ຄົນຊາວບ້ານເພິ່ນກຳລັງພັກຜ່ອນເນາະ ພັກຜ່ອນຈາກອັນນາ ການເຮັດສວນນະ. ມື້ນີ້ກໍເປັນມື້ພັກຜ່ອນ. ໂອ້ ປືດເລີຍ ເຣຍເຍົາ ເຣຍແມ່ບໍ່? ໂອ້ ຄວາຍພໍ່ໃຫຍ່ເພິ່ນໄດ໋ນີ້ ຫຼືວ່າປູ່ເພິ່ນ. ເອົາ ທຸກຄົນ ເຮົາຊິໄດ້ເດີນທາງກ່ອນ. ກິນເດີ ບໍ່ໄຫວ. ໂອ້ ກວ້າງໃຫຍ່ຢູ່ບ້ານນີ້ ໜ້າຈະເປັນບ້ານທີ່ວ່າຫຼາຍຄອບຄົວເຕີບໄດ໋ທຸກຄົນ. ແບບວິຖີດັ້ງເດີມຂອງຊາວບ້ານຢູ່. ໂອ້ ນຶກວ່າໝູ່ບ້ານລະຫາບນີ້ ບໍ່ແມ່ນນະ ຊິເປັນໝູ່ບ້ານສະແໜງ ເພິ່ນເວົ້າ. ຄຸ້ມອີ່ຫຍັງກະ ກຸ່ມກະຈາມບໍ່? ບໍ່ເຄີຍໄດ້ຍິນນະ. ກໍຊິຢູ່ໃນກາງເດີ່ນນີ້ ກໍຊິມີພວກກົກໝາກພ້າວຂອງຊາວບ້ານ ແລ້ວກໍຊິເປັນບ່ອນເດີ່ນບ້ານນີ້ ກໍຈະເປັນບ່ອນເພິ່ນທີ່ເຮັດຮີດຄອງປະເພນີ ແລ້ວກໍບ່ອນນີ້ກໍຊິມີນ້ຳ ຊາວບ້ານເພິ່ນເອົາເນາະ ມາໂປ້ມເອົາ ໂປ້ມເອົາເນາະ ເປັນນ້ຳບາດານຈັ່ງຊີ້ນະ. ໂອ້ ສຸດຍອດ ສຸດຍອດ. ຂໍອະນຸຍາດອັນປິ່ນກ້ອງໄປໄວ້ໜ້ອຍໜຶ່ງ. ໂອ້ ອັນນີ້ກໍສ້ອມແປງເດ້. ໂອ້ ສ້ອມແປງເນາະ ສ້ອມແປງກະແຈນີ້. ແປງຫຍັງ? ແປງລົດຈັກບໍ່? ລົດຈັກ. ອໍ ອັນນີ້ຄືສ້ອມແປງສຸກເສີນໃນໝູ່ບ້ານ ພໍໄດ້ແກ້ ພໍໄດ້ແປງ ບ່ອນໃດມັນເລັກໆນ້ອຍໆທີ່ວ່າແປງໄດ້ກໍແປງເນາະ ພໍໄດ້ແກ້ນະ ໃນໝູ່ບ້ານເຮົານີ້. ກ່ອນຊິອອກໄປຫາຮ້ານຢູ່ນອກມັນກໍໄກນະ. ໂອ້ ສຸດຍອດເລີຍທຸກຄົນເນາະ. ນີ້ເພິ່ນກຳລັງສານອີ່ຫຍັງນີ້ທຸກຄົນ. ໂອ້ ມາໄດ້ເລີຍ ຕາຍເລີຍ. ໂອ້ ມືດເລີຍ. ຕາຍຕຶບ. ໂອ້ ຕາຍຕຶບກໍແປວ່າສານກະຕິບເຂົ້ານະທຸກຄົນ. ສານກະຕິບເຂົ້າ. ອັນນີ້ກໍສ້ອມແປງເນາະ. ນີ້ແຫຼະຄືວ່າສ້ອມແປງສຸກເສີນໃນໝູ່ບ້ານເຮົາ ພໍໄດ້ແກ້ໄດ້ ພໍໄດ້ຊ່ວຍນະ. ອັນໃດທີ່ເຮົາແປງກໍແປງໄດ້ ກໍມີແຕ່ໄປຊື້ອາໄຫຼ່ຢູ່ນອກ ແລ້ວກໍມາແປງເອງ. ບໍ່ໄດ້ເສຍເວລາເຮົານະທຸກຄົນນະ ກໍບໍ່ໄດ້ເສຍເງິນຫຼາຍ. ສຸດຍອດ ສຸດຍອດເລີຍ. ເອົາ ເຮົາຊິເດີນທາງໄປກ່ອນ. ມື້ນີ້ເຮົາຊິໄປແບບລວດເລັວນະ ໄປໄວໆໜ້ອຍໜຶ່ງ. ເພາະວ່າເຮົາຍັງຊິໄດ້ໄປໄກໆ ໝາຍຄວາມວ່າເຮົາຍັງຊິໄດ້ໄປຫຼາຍບ້ານຢູ່. ໂອ້ ເປັນຮົ່ມດີເດ້. ບັນຍາກາດກໍຢາກມືດໆຄຶ້ມໆແດ່ຈັກໜ່ອຍເນາະ. ເຮືອນນີ້ກໍແບບເຮືອນຂອງຊົນເຜົ່າເຂົາເດ້. ປໍ ເປັນຕາສຸດຍອດເລີຍທຸກຄົນເນາະ. ອັນນີ້ກໍຄື ຢາກຄ້າຍຄືເຮືອນຫຼັງໃຫຍ່ເນາະ ແລ້ວເຂົ້າມາສູ່ພີ້ກໍໜ້າຈະເປັນອີກເຮືອນຫຼັງໜຶ່ງ ຈະເປັນອ້າຍນ້ອງກັນນະ ບາງທີຢູ່ນີ້ກໍຈະເປັນນ້ອງບະ ຫຼືວ່າເປັນອ້າຍນະ ແລ້ວກໍເຮັດບ່ອນສະພານນະ ໄຕ່ໄປຫາເຮືອນຫຼັງໃຫຍ່ ຈັ່ງຊີ້ ກໍຊິຢູ່ແບບຕິດກັນເລີຍນະ. ຈະເປັນເຮືອນຂອງຊົນເຜົ່າ. ໂອ້ ສຸດຍອດ ສຸດຍອດ ຫຼືວ່າເປັນເຮືອນຄົວກໍບໍ່ແນ່ນະ. ສະບາຍດີ. ໂອ້ ຈົນໂຍກະຄຽດ ອີມາເລໂຍໂປຊວນໂປໄປໄດ້ ເອົາໂງ່ ໂຈ້ໄປໄດ້ເອີຍ. ເອີ ໂຈ້ແຕ່ໄປໄດ້ ໂຈ້ຕິຕາລ. ໂອ້ ເພິ່ນຫາກະມາແຕ່ປູກມັນຕົ້ນ ເພິ່ນວ່ານະ. ເອີ ປຶດ ດຽວໄປໄດ້ ປົງ ເກັດເລີຍ. ເອີ ຄ່ອຍກວາຍຢ່າຣຶກຢ່າ ໂຕຈະນັບຈົບ. ເອີ ມາໄປໄດ້ສະຫຼໍເລີຍບໍ່ນີ້ຕາ? ເອີ ໄປໄດ້ສະຫຼໍ. ໂອ້ຍ ເອີ ບໍ່ຢູ່ຈົກ. ເອີ ໄປໄດ້ສະຫຼໍແປວ່າໄຮ່ເນາະ ຊິປູກເຂົ້າ. ເອີ ເຈາະປົງແປວ່າປູກມັນຕົ້ນ ຫຼືວ່າເຮັດສວນ. ແຕ່ວ່າເພິ່ນກຳລັງຊິອະນາໄມກອງຕາລາງເຮືອນໄດ໋ນີ້. ເອີ ມັກທາງຄວາມສະອາດເດ້. ເອີ ເອີ ເຂດຊົນນະບົດແບບບ່ອນທີ່ວ່າພາບບັນຍາກາດງາມດີເດ້ ຄັກອີ່ຫຼີພີ່ນ້ອງ. ຊິເປັນອີກໝູ່ບ້ານໜຶ່ງທີ່ວ່າໝູ່ບ້ານທີ່ຢູ່ແບບງຽບໆເນາະ ຫາເບິ່ງຍາກໃນໝູ່ບ້ານນີ້ນະ. ຖ້າບໍ່ໄດ້ເບິ່ງໃນຊ່ອງຂອງຄົມເຜົ່າກະໂດກະຊິບໍ່ໄດ້ເຫັນໃນໝູ່ບ້ານນີ້. ເອົາ ເຮົາກໍຊິໄດ້ພາທຸກຄົນໄປເບິ່ງອັນອ້ອມຮອບໃນໝູ່ບ້ານເຮົາກ່ອນ. ເອີ ນີ້ວິຖີຊີວິດຂອງຊົນນະບົດເຮົານະ. ບາຍດີຢາເອີຍ. ເອີ ແຂງແຮງ ເລບົນໄອທຳມາ. ເອີ ໄອເອີຍ ເປັນຕາສົງສານນະ. ເອົາ ແຂງແຮງເດີ ແຂງແຮງເດີ ແມ່ໃຫຍ່ເດີ. ເອີ ໂອ້ ຍັງມີອີກໝູ່ບ້ານໜຶ່ງເດ້ ເຂົ້າໄປທາງໃນນີ້ ພີ່ນ້ອງ. ເພິ່ນກຳລັງຊິແປງໝ້ອງເດ້ນີ້ ໄປໃສ່ ເພິ່ນວ່າຊິຢາກກິນລາບປານິນນະ ມື້ນີ້ນະ. ເອີ ຜູ້ບອກງ່າຍໆ ເລື່ອງບໍ່ ໄອ້ເບືອກັນ ງ່າຍໆ ກໍໄມ່ເລື່ອງ ຮອຍກີ້ເລື່ອງຢູ່ຜູ້ບອກ ບໍ່ຫຼາຍ. ເອີ ເພິ່ນຊິບໍ່ເຂົ້າໃຈບໍ່ ເຮົາເວົ້າເນາະ. ອ້າວ ສະບາຍດີ ສະບາຍດີ. ເຈົ້າ ເຈົ້າ ເຈົ້າ. ເອີ ນີ້ເພິ່ນກຳລັງຊິແປງໝ້ອງນີ້ ຊິໄປໃສ່ຢູ່ນ້ຳນະ. ຕຸເມົາບໍ່ເຕີ ເຕີເຊລະມັງ ແລ້ວວ່າເຕີນ້ອງບໍ່. ໂຕນີ້ກໍຊິເປັນຊາວບ້ານເພິ່ນມາແຕ່ເກັບສວນເດ້ ຄືວ່າເກັບມັນຕົ້ນ ແລ້ວກໍເອົາໄປຂາຍເນາະ ຂາຍຢູ່ເມືອງນະພີ່ນ້ອງ. ເອີ ພໍ່ໃຫຍ່ເຖົ້າໆ ຄັກເດ້. ປະມານຈັກມື້ພໍ່ໃຫຍ່ຈຶ່ງແລ້ວນີ້? ໃກ້ໆ ເອີ ເອີ ຈັກໜ້ອຍກໍແລ້ວໄດ໋ເພິ່ນວ່າ. ເອີ ສານເອງໃຊ້ເອງໄດ໋ ບໍ່ຕ້ອງຫາໄປຊື້ຢູ່ເຂົາຂາຍບ່ອນຕະຫຼາດ ຫຼືວ່າບ່ອນຄ້າ ຮ້ານຂາຍນີ້ເນາະ. ນີ້ຝີມືເພິ່ນສານງາມໄດ໋. ໂອ້ ຄັກຫຼາຍ ຄັກຫຼາຍ. ຕຸມອນເນ ເນຍຕະໝົດ ເນຍມົວໄກ່ມອນ ກ່ອນນະເຈົ້າ ຕຸມອນເນ ເງໂປະ ເງໂປະ ຕະປົງ. ໂອ້ ປົກໂລນ ເຮົາກຳລັງຖາມວ່າລູກຫຼານໄປໃສເບິດ. ລາວກຳລັງວ່າເຂົາໄປຫຼິ້ນນະ ເພາະວ່າມື້ທີ່ເຂົາພັກຜ່ອນ. ສະບາຍດີ ສະບາຍດີ ບັນຊວນແຮ. ຖ່າຍມາກໍຮູ້ ຈົນມາຢູ່ຕາເລີ ຢູ່ຖ່າຍເນາະ. ຂໍອະນຸຍາດຖ່າຍເດີ. ເອົາ ເອົາ ທຸກຄົນ ຕອນນີ້ຊາວບ້ານເພິ່ນກຳລັງນັ່ງລົມພັກຜ່ອນເດ້. ເຮັດວຽກເມື່ອຍໆເນາະ ມາແຕ່ໄຮ່ ມາແຕ່ນາ ມາແຕ່ສວນ ບາງທີເຮົາເຮັດຫຼາຍມື້ຫຼາຍອາທິດນະ ກໍຕ້ອງມີມື້ພັກຜ່ອນເດີ. ກໍຕ້ອງມີມື້ພັກຜ່ອນ. ຖ້າບໍ່ພັກຜ່ອນກໍເຮັດໄປເລີຍກໍໄດ້ເດີ ເມື່ອຍ. ເອົາບໍ່ ພີ່ນ້ອງ ນີ້ ເພິ່ນກຳລັງຖ່າຍສານນີ້ພີ່ນ້ອງເນາະ. ເພິ່ນຕຳຮູບ ຫຼືວ່າສິ້ນນີ້ ໂອ້ ເປັນລວດລາຍສີມືເພິ່ນງາມເດ້ນີ້. ໂອ້ ສຸດຍອດເລີຍ ແບບສິ້ນຂອງຊົນເຜົ່າເຮົານະ. ອໍ ໂທ້ ນີ້ ກ່ອນໃຊ້ບືນນະ ເອີ ເນາະ ໃຊ້ໄງ ເດີນ ເດີນ ເພາະວ່າເພິ່ນກໍມີວຽກຫຼາຍເດ້ ກໍເພິ່ນກໍຈະອາໄສເປັນເວລາວ່າງໆເນາະ ມາຕຳເອົາ. ວ້າ ຄັກອີ່ຫຼີພີ່ນ້ອງ. ນີ້ແຫຼະອາຊີບຂອງຊາວບ້ານເຮົາເນາະ ໃຊ້ເວລາວ່າງໆ ກັບມາແຕ່ໄຮ່ແຕ່ສວນເນາະ ກໍຊິຕຳເອົາແບບຊີ້ ພໍໄດ້ໃຊ້ເອງນະ ຂາຍກໍໄດ້ ຖ້າຢາກຂາຍ. ຕະເຕັກຕະ ຕະ ມັນກິໃຊ້ບົມ ໄດ້ບົມ. ໄດ້ບົມ. ເພິ່ນຊິໄດ້ບົມ ແບບວ່າໃຊ້ເອງນະ ເພິ່ນບໍ່ຂາຍ ແຕ່ວ່າຜູ້ໃດສົນໃຈເພິ່ນກໍຊິຂາຍຢູ່. ຄັນຂາຍເນາະ ຄັນແຕະເນາະ ມາໝໍ້ເນາະ. ແຕະເລີຍ ຂາຍແບບວ່າແຕະເນາະ ແຕ່ວ່າເພິ່ນວ່າບໍ່ຂາຍເນາະ ເຮັດໃຊ້ເອງ ໃຊ້ເອງກໍຕ້ອງແບບໃຊ້ເວລາ ໝາຍຄວາມວ່າເຮົາບໍ່ໄດ້ເລັ່ງໄມ້ເລັ່ງມືນະ ຢາກເຮັດຍາມໃດກໍເຮັດນະ. ເດັກນ້ອຍເພິ່ນໄປຄອງຄໍກະປອບນີ້ນະ. ອໍ ນີ້ ນີ້ນ້ອງເພິ່ນໄດ້ບັກຫຼາຍໆ ເຮັດແນວໃດກິນ? ອີໝໍ ອີໝໍ ແມ່ຕາຈ່າຍບຸກມາ ອີໝໍ ຢູ່ກ້ວຍ. ຮະ? ຢູ່ກ້ວຍ ກ້ວຍ. ແມ່ບອກຈາເລີຍ ແລ້ວອີໝໍ ກໍລາບ ກໍລາບ. ໂອ້ ເພິ່ນຊິເມືອເຮັດລາບກະປອມ. ໂອ້ ວຽບິນໂລ ບິນ ນີ້ ມີໜູນີ້ເດ້ ແປວ່າລາບກະປອມເນາະ ເພິ່ນຊິເມືອເຮັດ. ເອົາມາກາງກັນເນາະ ກະປອມນະ ມາກະປອມເຕີຍ ກ້ວຍ ຢູ່ກ້ວຍ ກ້ວຍ. ໂອ້ ກ້ວຍນີ້ແປວ່າກະປອມນະ. ເອົາ ເຈີຕະເຈີຈາເດີ ເດ້ ນ້ອງເພິ່ນຊິມາເຮັດກິນໄດ໋. ກະປອມເພິ່ນໄດ້ນະທຸກຄົນ. ໂຕຢາດາເລີຍກ້ອງຢູ່ລູ ເດ້ທຸກຄົນ. ເຮົາກໍຍ່າງໄປເລື້ອຍໆ ຈັ່ງຊີ້ນະ. ຖືວ່າກໍຍັງບໍ່ສຸດ. ຢາກລອງກຽມໄດ້ນີ້. ອີໝອນປືດເຫຼືອຢາກລອກ ກິນເລີຍໃຫຍ່ໃຈ. ເພິ່ນກຳລັງເຮັດເຂົ້າຂົ້ວວ່າ ຊິກຽມງາບຸນບ້ານເດ້. ອີກຽມເຕີຣຽວເນາະ. ໂອ້ ຍ່າເພິ່ນຕຳເຂົ້າຂົ້ວຊິກຽມຮອດຍາມບຸນນີ້ນະ ບຸນລະເປີບ ຍັງອີກສອງສາມມື້ ຫົກມື້ນີ້ກໍຊິເຖິງບຸນບ້ານແລ້ວເດີ. ນີ້ຜູ້ໃດທີ່ຢາກມາຮັບຊົມພາບບັນຍາກາດໃນບຸນບ້ານກໍມາໄດ້ເດີທຸກຄົນ. ວັນທີ 17 18 ກໍຊິມີບຸນບ້ານນະ ບຸນບ້ານໃຫຍ່ ບຸນບ້ານເອົາກະດູກນະ. ຂໍອະໄພທີ່ເວົ້າບໍ່ສຸພາບເດີທຸກຄົນ. ຕົວມາເລໂຍນະເຈົ້າເລີກເລາະເລີ ເຈົ້າ ເຈົ້າ ເຈົ້າຮັບເລາະ. ນີ້ ຫຼານເພິ່ນ ຂ້ອຍຖາມວ່າ ຄືບໍ່ໃຫ້ຫຼານເພິ່ນຕຳ? ນີ້ຫຼານເພິ່ນວ່າຍັງນ້ອຍໆ. ກີຕົວມໍແກກອຍກັນເລີ ຍົນເລາະ ກອຍກັນນະ ຕຶກເປາະ ຕະວຽກຈຸປຸກ. ຖືວ່າລູກຍິງລູກຊາຍເພິ່ນກໍໄປວຽກໄປສວນໝົດນະ ແລ້ວກໍຍັງແຕ່ຍ່າເພິ່ນ ຍ່າເພິ່ນກໍຊິຕຳຊື່ໆ. ໂອ້ ຕາຍອີຕົນ ຕ້ອງໃຊ້ເວລາເດ້ ຄົນເຖົ້າເດ້ເນາະ. ກໍຊິເບິ່ງກໍບໍ່ຄ່ອຍປານໃດແລ້ວເນາະ ບໍ່ແຂງແຮງ ກໍຕ້ອງໄດ້ສູ້ເດ້ ເພື່ອລູກເພື່ອຫຼານ. ອັນນີ້ແຫຼະຄວາມຮັກຂອງແມ່ເຮົາທຸກຄົນ. ເຖິງແມ່ນວ່າຊິແບບເຖົ້າແກ່ແລ້ວ ເຮົາກໍຍັງແບບພະຍາຍາມເຮັດໃຫ້ລູກເຮົາສະບາຍ. ກໍຄືວ່າເຮົາຕ້ອງໄດ້ຕຳເຂົ້າຂົ້ວຈັ່ງຊີ້ນະ ຕົວໃດທີ່ເຮົາເຮັດໄດ້ເນາະ. ແມ່ເພິ່ນກໍຕຳເຂົ້າຂົ້ວໄວ້ ຍາມຮອດບຸນສິນກິນທານເນາະ ວັນທີ 17 18 ນີ້ ຢູ່ໃນໝູ່ບ້ານນີ້ ນີ້ ເພິ່ນກໍຊິຈັດຕຽມໄວ້ ເພິ່ນຊິຊ່ວຍ. ອໍ ເນາະ ເປັນຕາຢາກໃຫ້ແມ່ເພິ່ນພັກຜ່ອນ ບໍ່ໃຫ້ເຮັດວຽກນະ. ກິນມາເລະເດາະໝູ ອາໄກ່ເລາະເລີ ມາໄກ່ຕະໝົດເລາະ ເລາະອັນຄືເລາະ ຄືອັດມານເລາະ ເດ້. ເພິ່ນວ່າເພິ່ນກໍຕຳໄປເລີຍເດ້ ຊິຊ່ວຍເຂົາ. ໝໍແກ່ໜ້າຢາກເລາະໄດ້ເດີ. ນີ້ ເລາະເບິ່ງຍາກເລີຍທຸກຄົນ ຄົນເຖົ້ານີ້ຍັງຕຳ. ເຮືອນຍະເພິ່ນເດ້ທຸກຄົນ. ໂອ້ ສະບາຍເລີຍເດ້ ເຮືອນຍະເພິ່ນນີ້. ກໍຊິມີເຮືອນຄົວຢູ່ນີ້ ບ່ອນທີ່ເກັບນ້ຳນະ. ບ່ອນເກັບນ້ຳບ່ອນນີ້ ແລ້ວກໍບ່ອນທີ່ວ່າຮົ່ມໝາກຕົ້ນໄມ້ນີ້ເນາະ. ກໍອາໄສຮົ່ມຕົ້ນໄມ້ນີ້ຄັກເລີຍ. ປ້າ ມີໝາກໄຟອີກນີ້ ສຸດຍອດເລີຍນະ. ມີໝາກໄຟຢູ່ເທິງເຮືອນເດ້ນີ້ ນີ້ ນີ້ ໄລ່ໄປທາງສະພານນີ້ ໄຕ່ໄປ ໄຕ່ໄປ ໄປເທິງເຮືອນຄົວເນາະ ໄປເທິງບ່ອນເຮືອນໃຫຍ່ເຮົາ. ຄັກອີ່ຫຼີ. ກໍເຈົ້າຊອດເນີຍະເອີຍ ຊອດອັນໂນເນີ. ນີ້ ເຫັນບໍ່? ຄັກອີ່ຫຼີນະພີ່ນ້ອງ. ແບບນັ່ງຫຼິ້ນນັ່ງພັກຜ່ອນນີ້ ແບບຊິວໆ ຕອນເຊົ້າຕອນແລງຊີ້ກໍໄດ້ ບ່ອນເພິ່ນເກັບນ້ຳເດ້. ປ້າດ ເປັນຕາຄັກເວີຍ ເອມແກະເອມເລີຍອະ. ບ່ອນນີ້ກໍເປັນບ່ອນເພິ່ນອາບນ້ຳເນາະ. ນີ້ ຍ່າເພິ່ນກຳລັງຕຳເຂົ້າຂົ້ວ. ນີ້ເຮົາກໍຊິຍ່າງໄປເຮືອນຄົວເພິ່ນ. ໂອ້ ສຸດຍອດເຮືອນຫຼັງນີ້ເວີຍ. ຄິດມາໄອເດຍໄດ້ຈັ່ງໃດເນາະ ເຮັດໄຕ່ໄປຈັ່ງຊີ້ນະ. ນີ້ກໍຊິອ້ອມຮອບເຮືອນຫຼັງນີ້ນີ້ ທາງນອກ. ໂອ້ ສຸດຍອດເລີຍ ສຸດຍອດເລີຍພີ່ນ້ອງ. ປ້າ ເຮືອນນີ້ໃຫຍ່ອະລັງການເລີຍ ແບບເຮັດເຮືອນສູງໆນະ ສູງເຕີບເດ້ເຮືອນນີ້. ແລ້ວກໍໃສ່ແບບເຮືອນໄມ້ໄຜ່ ແຕ່ວ່າຫຼັງຄາມຸງດ້ວຍສັງກະສີເນາະ ແລ້ວກໍອ້ອມແອ້ມດ້ວຍໄມ້ໄຜ່ນີ້. ມີທັງເຮືອນຄົວ ເຮືອນຄົວກໍບັກໃຫຍ່ເດ້ ເຫັນບໍ່? ອັນນີ້ເປັນເຮືອນຄົວເດີທຸກຄົນ. ຟືນເພິ່ນຊິເກັບຢູ່ກອງກາງເຮືອນເນາະ. ອໍ ໂທ້ ເຮືອນບັກໃຫຍ່ນີ້ພີ່ນ້ອງ ນີ້ເນາະ. ຢູ່ໃນໝູ່ບ້ານນີ້ຄັກເດ້. ນີ້ຕະດຸງ ອໍ ຜູ້ສາວບ້ານປ່າອາບນ້ຳ. ນີ້ເດ້ ຜູ້ສາວຊົນເຜົ່າຕາໂອ້ຍກຳລັງອາບນ້ຳໃນນີ້ນະ ຍາມຕອນເພນໆເດ້. ແຕ່ມາຍາໂຈເຈຊິຕະຕົວເວຍາບອນ. ມາແມ່ ມາແມ່ເກີລເກີໄດ້ເລີຍ ກະໂປນັງກິນແມ່ເກີລ. ແມ່ເກີລນັນຕິເດີ ຢ່າເກີ ມາເລີຍປະໂຊລ. ເອົາແລະ ເຮົາຮູ້ຈັກກັນໄດ້ນີ້ນະ ເປັນພີ່ນ້ອງເຮົາໄດ້ທຸກຄົນ. ເດີນີ້ແມ່ນອັດເດີ ເດີນີ້ ເບື່ອນອກກະປະ ເບື່ອນອກ. ເອົາມາປະຕາ ຮະ ເອົາມາໄປເຢຍໆ ໄປຊ່ວຍວຽກ. ອະລະປະມານ ເພິ່ນມາຢາມນີ້ນະ ເປັນພີ່ນ້ອງນະ. ເດ້ ພີ່ນ້ອງ ອັນນີ້ຄືຊີວິດຂອງຊາວບ້ານໃນບ້ານນີ້ນະ. ເພິ່ນເອົາຟືນນະ ເອົາຟືນແຕ່ສວນແຕ່ໄຮ່ນີ້ ນີ້ ເພິ່ນກໍຊິເກັບຟືນນະ ເຕັມລົດໄຖນີ້ ເກັບກອງໄວ້ຈັ່ງຊີ້ນະ ນີ້. ອໍ ເພິ່ນຊິເກັບໄວ້ຈັ່ງຊີ້ໄດ໋. ກ່ອນທີ່ເຮົາຊິໄດ້ເຫັນເພິ່ນກອງແບບຟືນແບບຫຼາຍໆຊີ້ນະພີ່ນ້ອງເນາະ ກອງກຳລັງເຮືອນ ເພິ່ນກໍຊິເກັບໃນນີ້ໄດ໋ ເກັບເທື່ອລະເລັກເທື່ອລະນ້ອຍນີ້ ສະສົມໄວ້. ອີກບໍ່ດົນກໍມັນກໍຊິຫຼາຍເດ້ ມີກອງແບບນີ້ເດ້. ກ່ອນເຊະ ເຊະຕະບືແກຈຸ ແຍະ ແຍະໜໍ່ ເຊະບື ເດີນ ເລີມຈິດຕະບື. ໂອ້ ເບິດລົດນີ້ນະ ເພິ່ນຊິໃສ່ປະມານ 10 ປາຍກວ່າມື້ໄດ້ນີ້ນະ. ອໍ ໂທ້ ເອົາເປັນລົດໄຖເລີຍນີ້ ເຕັມເລີຍເດ້. ນີ້ຄືພາບບັນຍາກາດ ແລະກະວິຖີຊີວິດຂອງໝູ່ບ້ານນີ້ນະ ໃນເຂດຊົນນະບົດ. ອໍ ໂທ້ ພີ່ນ້ອງເນາະ ກ່ອນຊິໄດ້ຟືນມານີ້ກໍບໍ່ແມ່ນງ່າຍເນາະ ເຮົາຈະໄດ້ເອົາໄປເອົານີ້ຍາກເດ້. ເອົາລະທຸກຄົນ ໃນໝູ່ບ້ານນີ້ກໍຊິບໍ່ມີຫຍັງຫຼາກຫຼາຍເດີ ວິຖີຊີວິດຂອງຊາວບ້ານເຮົາ ກໍຊິມີການເຮັດໄຮ່ເຮັດນາເຮັດສວນ ນາກໍໜ້າຈະບໍ່ມີເນາະ ແຕ່ວ່າເຮັດສວນເປັນຫຼັກ ແລະເຮັດໄຮ່ແດ່. ແຕ່ວ່າອັນນີ້ຊາວບ້ານເມື່ອຕອນທ່ຽງປະມານ 12 ໂມງ 1 ໂມງນີ້ ເຂົາຊິເອົາຟືນມາແຕ່ສວນໄດ໋ ແລ້ວຊິເກັບກອງ ເກັບກອງໄວ້ຢູ່ກອງຕາລາງເຮືອນເນາະ ມັນກໍຊິເຕັມແລ້ວບັດນີ້ນະ. ໄປເທື່ອລະ ເທື່ອໜຶ່ງສອງເທື່ອມັນກໍຊິໄດ້ເກັບຫຼາຍໄດ໋ ໄປເທື່ອໜຶ່ງນີ້ໄດ້ໃສ່ເປັນ 10 ປາຍກວ່າມື້ ປະມານ 2 ອາທິດນະທຸກຄົນ ໄປເທື່ອດຽວນີ້. ໄດ້ ບັດນີ້ເຮົາໄປສອງສາມເທື່ອກໍມັນຫຼາຍເດ້. ອໍ ໂທ້ ນີ້ແຫຼະວິຖີຊີວິດຂອງຊາວບ້ານ. ກໍຂໍຝາກໃຫ້ພີ່ນ້ອງກົດໄລກົດແຊກົດຕິດຕາມຄລິບຂອງຄົມຊົນເຜົ່າກອໂຕເດີ ແລະໃຫ້ກຳລັງໃຈໃນຊາວບ້ານເຮົາແດ່. ຂໍຈົບພຽງເທົ່ານີ້ເດີທຸກຄົນ ສຳລັບໃນໝູ່ບ້ານນີ້ນະ ຂໍລາໄປກ່ອນເດີທຸກຄົນ ບາຍບາຍ. ເອົ້າ.